11 ເນາະ. ສ່ວນອັນໃໝ່ແມ່ນ iPhone 14 ມັດ 10 ພັນ 10 ພັນເນາະ ນ້ອງປາເຢັງເນາະ. ແມ່ໄປບໍ່ໄດ້ພຸ້ນເລີຍ ແມ່ນັ່ງໄຂ້ ອັນນີ້ກໍໄດ້ ແຕ່ເບິ່ງທາງ ຊິວ່າງຢູ່ບໍ່ບັດນີ້ ຊິໄດ້ມາຫານ້ອງປາເຢັງຢູ່ບໍ່? ໄດ້. ມີແຕ່ໄປເຮັດວຽກນຳນ້ອງເນາະ. ບໍ່ໄດ້ອົກຫັກເດ້. ບໍ່ໄດ້ອົກຫັກ. ຍັງຫັ້ນນະ ໜ້າລົມໄປເສົ້າໆຢູ່. ຕັ້ງໃຈຮຽນເດີ ຮຽນຈົບ ຮຽນຕໍ່. ສະບາຍດີນ້ອງປາເຢັງ. ດຽວນະ ດຽວນະ ເພິ່ນລະ ນ້ອງປາເຢັງ ມາຫານ້ອງປາເຢັງອີກແລ້ວ. ນ້ອງປາເຢັງຊິເບື່ອບ່າວນຶກແລ້ວບັດນີ້. ສະບາຍດີເດີນ້ອງປາເຢັງ. ໄປຫຍັງມາ? ໄປຂຸດມັນແກ້ວມາ. ໂອ້ ເນາະ ຂະຫຍັນແຕ່ເຊົ້າພີ່ນ້ອງເນາະ. ນ້ອງປາເຢັງຂະຫຍັນແຕ່ເຊົ້າເນາະ. ລ້າງມືຫຍັງ? ມືເປື້ອນ. ມືເປື້ອນບໍ່? ໂອ້ ຄົນຂະຫຍັນກໍຕ້ອງເປື້ອນຫັ້ນແຫຼະ ຄັນບໍ່ເປື້ອນເຂົາກໍບໍ່ຮູ້ວ່າເຮົາຂະຫຍັນເນາະ. ດຽວໃຫ້ນ້ອງໜີບໄມກ່ອນເນາະ ໄດ້ຍິນສຽງ. ອາຍບໍ່? ຮະ? ບໍ່ແມ່ນຄົນນັ້ນ. ໂອ້ ໃສ່ ເອົາ ບໍ່ເປັນຫຍັງ ປຽກໃຫ້. ສະບາຍດີພີ່ນ້ອງເດີເນາະ ຍິນດີຕ້ອນຮັບເຂົ້າສູ່ ໂດຍ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງປາເຢັງ ບໍ່ແມ່ນ ຊ່ອງບ່າວນຶກເນາະ. ໂອ້ຍ ລືມ ຫຼົງໆເນາະ. ນັ່ງຢູ່ໃສ? ຊິນັ່ງຢູ່ນີ້ບໍ່? ນັ່ງຢູ່ນີ້. ໂດຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກຄືເກົ່າເດີເນາະ. ມື້ນີ້ກໍມາຫຼິ້ນນຳນ້ອງປາເຢັງອີກແລ້ວເນາະ. ເຖິງວ່ານ້ອງປາເຢັງຊິເບື່ອບ່າວນຶກ ບ່າວນຶກກໍຍັງມາຢູ່ເນາະ. ບໍ່ໄດ້ເບື່ອເດ້. ນ້ອງປາເຢັງນັ່ງເລີຍ. ມື້ນີ້ບ່າວນຶກມາຄົນດຽວເນາະ. ມາຄົນດຽວ ໃຫ້ນ້ອງປາເຢັງນັ່ງເນາະ. ເອົາຕັ້ງມາບັກຫຼາຍໜ່ວຍພີ່ນ້ອງເນາະ ນີ້ ສີ່ຫ້າໜ່ວຍພຸ້ນເນາະ. ນ້ອງປາເຢັງບໍ່ໄດ້ໄປຊ່ວຍເຂົາບໍ່ ເຮັດຂວັນເນາະ? ເຂົາເຈົ້າ ນ້ອງໄປຍັງບໍ່ທັນ. ອໍ ບໍ່ທັນເນາະ. ໂດຍ. ເປັນຫຍັງບໍ່ທັນ? ໄປຂຸດມັນແກ້ວ ອາຍາໄປເຫລອ? ແມ່ນ ອາຍາໄປ. ຄືບໍ່ໃຫ້ອາຍາໄປຂຸດມັນແກ້ວ? ອາຍາຂຸດເປັນບໍ່? ເປັນ ເຄີຍບໍ່? ອາຍາເຄີຍໄປຂຸດບໍ່? ເຄີຍ. ເຄີຍຢູ່. ເບິ່ງແລ້ວອາຍາຄືແບບເປັນພະນັກງານ ແລ້ວແບບບໍ່ຄ່ອຍເຮັດວຽກແບບນີ້ຫັ້ນນະ. ເປັນເດີ. ແມ່ນລະ. ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ກິນແລ້ວ. ອໍ ເຮັດຫຍັງກິນ? ນ້ອງຊິເຮັດວຽກຫຍັງບໍ່? ເຮັດເລີຍ ເຮັດເລີຍ. ກໍບໍ່ມີຫຍັງເຮັດດອກ. ຫຼືວ່າອັນນັ້ນ ບໍ່ມີວຽກເຮັດເຫລອ? ເນາະ ຂຶ້ນກົກ ໝາກລຳໄຍ ໝາກພ້າວ. ຂຶ້ນບໍ່ໄດ້. ເອົາ ເຂົາໂທມາເດ້ ແມ່ນບໍ່? ໂທລະສັບແມ່ຕິ. ໂທລະສັບແມ່ບໍ່? ແມ່ນ. ພຸ້ນບໍ່? ເຮັດຫຍັງກິນຕອນເຊົ້ານະ? ກິນເຂົ້າອາບນ້ຳ. ລອງພູດຕາມຕົງດູ ກິນເຂົ້າກັບຫຍັງ? ມື້ເຊົ້ານີ້ນະ? ຮະ? ກິນເຂົ້າກັບອີ່ແມ່ລວກຜັກ. ອໍ ແມ່ລວກຜັກບໍ່? ຜັກເປັນຫຍັງ? ຜັກກາດ. ໂດຍ ຜັກກາດ. ຢາກໃຫ້ນ້ອງເຮັດວຽກເລີຍນະ ຕອນນີ້ນະ ເຮັດຫຍັງກໍໄດ້. ເອົາແປ້ງມັນແກ້ວບໍ່? ຮະ? ໄປຢູ່ນຳແມ່ບໍ່? ແປ້ງມັນແກ້ວອີ່ຫຍັງບໍ່? ນ້ອງແປ້ງໝົດແລ້ວບໍ່? ອັນມັດ ເປັນມັດ ເປັນມັດຂາຍນະ. ຍັງ ແມ່ຂ້ອຍມັດເອງ. ໃຫ້ນັ່ງບໍ່ນີ້? ໃຫ້ນັ່ງຂີ້ດິນກັນຕິ. ອ້າວ ນັ່ງຕັ້ງແມ່. ນັ່ງຕັ້ງເນາະ. ມື້ວານນີ້ບ່າວນຶກເອົາໂທລະສັບນ້ອງປາເຢັງໄປສ້ອມ ໄປແປງພີ່ນ້ອງເນາະ. ໂທລະສັບທີ່ນ້ອງປາເຢັງເຮັດແຕກ ຕົກແຕກຫັ້ນລະ. ມື້ວານນີ້ມາແລ້ວບໍ່ເຈີນ້ອງເນາະ ເຈີແຕ່ແມ່ນ້ອງປາເຢັງຂາຍມັນແກ້ວຢູ່ແຄມທາງ ລິມຖະໜົນຄືເກົ່າ. ກໍເລີຍມີແຕ່ເອົາໂທລະສັບໃຫ້ ຝາກໄວ້ນຳແມ່ນ້ອງປາເຢັງເນາະ. ແມ່ນ ມື້ວານນີ້ນ້ອງປາໄປຝາກເຄື່ອງແລ້ວ. ໄປຝາກເຄື່ອງແລ້ວເນາະ. ແມ່ນ. ເອົາ ຕ້ອງຍື່ນນີ້ມັນຈຶ່ງງາມດີເນາະ. ແຕ່ວ່າ ບໍ່ຖ້າເຕີມ ບໍ່ຖ້າແຕ່ງອີ່ຫຍັງກໍງາມເນາະ ຄົນງາມຢູ່ນີ້. ບໍ່ໄດ້ແຕ່ງຫຍັງຊ້ຳ. ອັນມີຜູ້ໃຫຍ່ໃຈດີເພິ່ນເນາະ ເພິ່ນຝາກເງິນໃຫ້ແປງໂທລະສັບໃຫ້ນ້ອງປາເຢັງເນາະ ໝົດ 9 ແສນ 9 ແສນ ທັງໜ້າທັງຫຼັງ ຖືກບໍ່ ຫຼືວ່າແພງ? ແພງ. ແພງເນາະ. ແມ່ນ. ແຕ່ຂອງເອື້ອຍລີຕອນນັ້ນແປງໄດ້ທາງໜ້າ ຄືວ່າລ້ານໜຶ່ງເດ້ ແພງຂະໜາດເລີຍ ຂະໜາດທາງໜ້າຊື່ໆເດ້ ຄັນແປງທາງຫຼັງນຳນີ້ ໂອ້ ຊິຮອດ 2 ລ້ານພຸ້ນຕິ. ແຕ່ຂອງນ້ອງປາເຢັງຄືແບບນັ້ນ ຄືວ່າມັນແປງທາງໜ້າທາງຫຼັງຄືບໍ່ຖືກ ມັນເບິ່ງມັນບໍ່ຄ່ອຍແໜ້ນດີກວ່າເນາະ ເບິ່ງ ແມ່ນ ມັນຈະມີອັນສີຂາວໆ ຕິດບໍ່ຄ່ອຍແໜ້ນດີ. ແມ່ນ. ຫຼືວ່າມັນຍັງບໍ່ທັນແໜ້ນດີເທື່ອບໍ? ຕ້ອງໃຊ້ເວລາ ຫຼືວ່າຈັ່ງໃດກໍບໍ່ຮູ້. ກໍຂອບໃຈຫຼາຍໆເດີ ໂດຍ ທີ່ຍັງແປງໂທລະສັບນ້ອງປາໃຫ້ນ້ອງປາແດ່. ໂດຍ ນ້ອງປາຂອບໃຈ. ຂອບໃຈຫຼາຍ ໆ ຂອບໃຈຫຼາຍເນາະ. ເພິ່ນບໍ່ໃຫ້ອອກຊື່ເນາະ. ຂອບໃຈຫຼາຍໆເດີ ທີ່ຍັງແປງໂທລະສັບໃຫ້ນ້ອງປາ. ນ້ອງປາບັດນີ້ໄດ້ຫຼິ້ນສອງເຄື່ອງພຸ້ນເນາະ ສາມເຄື່ອງເນາະ ໄອໂຟນສອງເຄື່ອງ ແອນດຣອຍເຄື່ອງໜຶ່ງ. ແອນດຣອຍກໍຄ້າງໆຢູ່ແລ້ວ ແບບບາງທີເຮົາມີແຕ່ເປີດເພງຟັງຊື່ໆ ແອນດຣອຍ. ຈັກໜ້ອຍນີ້ນ້ອງຊິເຮັດຫຍັງ? ນ້ອງກະຈັດຊ່ອດອກໄມ້ໃຫ້ເຂົາເຈົ້າ. ຢູ່ທາງໃດ ທາງນັ້ນພຸ້ນບໍ? ໂອ້ ຢູ່ນີ້ແຫຼະ ຢູ່ໃນເຮືອນນີ້ແຫຼະ. ໂອ້ ຢາກໄປເບິ່ງເລີຍເນາະ ເບິ່ງວ່າມັນງາມສ່ຳໃດເນາະ. ໂຕທີ່ແລ້ວແລ້ວມີບໍ່? ມີ. ໄປເບິ່ງເນາະ. ອ້າຍຊິຣີວິວໃຫ້. ຫ້ອງຮົກໂພດກັນເລີຍ. ເອົາມາອອກມາກໍໄດ້ ຂ້າງນອກ ເຂົ້າໄປກໍໄດ້. ຮະ? ໄດ້. ໄດ້ບໍ່? ໄດ້. ຈັກໜ້ອຍກ່ອນກໍໄດ້. ຂອບໃຈຂອບຄຸນຜູ້ໃຫຍ່ໃຈດີເພິ່ນເດີເນາະ ທີ່ແປງໂທລະສັບເນາະ ໃຫ້ນ້ອງປາເຢັງເນາະ. ທັງໄດ້ເຄື່ອງໃໝ່ ທັງໄດ້ໂທລະສັບເກົ່າແບບຄືນຫັ້ນນະເນາະ. ແມ່ນ. ໄດ້ປົກກະຕິແລ້ວເນາະ. ກໍບໍ່ປົກກະຕິປານໃດເນາະ ມັນຍັງອັນນັ້ນຢູ່. ເອົາ ໄກ່ມັນມັກກິນອັນນັ້ນເດ້ເນາະ. ແມ່ນ. ມັນມັກກິນອັນກະດາດອັນນີ້ເດ້ ມັນກິນແທ້ໆນີ້ເນາະ. ແມ່ນ. ໂອ້ ບໍ່ໄລ່ມັນບໍ່? ຕັ້ງໃຫ້ມັນກິນບໍ່ ຫຼືຈັ່ງໃດ? ບໍ່ໄລ່ມັນ ມັນແນວໃດມັນກໍກັບຄືນມາກິນ. ອໍ ຕ້ອງຢ່ອງໄວ້ຫຼັງຄາພຸ້ນແຫຼະເນາະ. ແມ່ນ. ໂທລະສັບນ້ອງນີ້ຊາກໄວ້ ບໍ່ເອົາມາເບິ່ງບາດໜຶ່ງ. ໄດ້. ເອົາໂທລະສັບເກົ່າກໍໄດ້ ໂທລະສັບໃໝ່ກໍໄດ້. ບັນຍາກາດເນາະ ຢູ່ບ້ານຂອງນ້ອງປາເຢັງເນາະ. ທາງຫຼັງນີ້ມີຕົ້ນໄມ້ກິນໝາກເນາະ ຫຼາຍ. ໂທລະສັບທີ່ແປງເມື່ອວານນີ້ເນາະ. ງາມຄືເກົ່າແລ້ວບັດນີ້. ລອງເອົາອັນ ແມ່ນ ລອງແກະມາດູ ແກະເຄສດູ ໃຫ້ FC ເພິ່ນເບິ່ງເນາະ. ເມື່ອວານນີ້ບໍ່ໄດ້ຖ່າຍເດ້ ຈັ່ງໃດກໍຄິດວ່າອ້າຍຕົວະນີ້ ບໍ່ໄດ້ແປງແທ້ໆ. ໂອ້ ໂອ້ ປົກກະຕິເບິ່ງມັນ ແປງໄດ້ແລ້ວ. ມັນບໍ່ແໜ້ນດີບໍ່ທາງຫຼັງຫັ້ນ? ມື້ວານນີ້ຄືວ່າເຫັນຂາວໆ ມັນອັນນັ້ນຢູ່. ແໜ້ນ ທາງລຸ່ມນະ ແໜ້ນແລ້ວບໍ່? ເອີ ແໜ້ນແລ້ວ. ດຽວນະ ມັນຄືວ່າມີສີຂາວໆ ເຫັນ ນີ້ ນີ້. ອໍ ອັນນີ້ຫວາ? ແມ່ນ. ຍັງບໍ່ແໜ້ນດີໃຊ່ ບໍ່ແໜ້ນດີເທື່ອ ແຕ່ວ່າກະ ອັນນີ້ມັນເຄື່ອງເກົ່າຂອງນ້ອງເນາະ. ໄອໂຟນ 11 ເນາະ. ສ່ວນອັນໃໝ່ແມ່ນໄອໂຟນ 14. ອໍ ນ້ອງປາຂາຍແລ້ວ ຊື້ຂະໜົມກິນ. ບໍ່ຂາຍ. ໂອ້ຍ ໃຊ້ງານໄລຟ໌ສົດນີ້ສາມກ້ອງເລີຍເນາະ ທັງແອນດຣອຍ ໄອໂຟນ ສອງເຄື່ອງຕັ້ງໄວ້ແລ້ວກໍ ຣີວິວສິນຄ້າ ຣີວິວເຄື່ອງເນາະ. ຕອນນີ້ນ້ອງປາເຢັງກໍໄດ້ຈັດເຮັດຊ່ອດອກໄມ້ເນາະ ດອກໄມ້ເງິນບໍ? ແມ່ນ. ດອກໄມ້ເງິນຂາຍເນາະ ຊ່ອລະ ລາຄາເລີ່ມຕົ້ນແມ່ນຈັກແສນ? ຊ່ອເງິນນະ? ແມ່ນ ຊ່ອດອກໄມ້ເງິນ. ຊ່ອເງິນກະຢູ່ທີ່ເຮົາຢາກໃສ່ເທົ່າໃດຊີ້. ອໍ ບໍ່ ທີ່ເຄີຍຂາຍມານະ ລາຄາເລີ່ມຕົ້ນ. ອໍ ທີ່ເຄີຍຂາຍກະ ຈັກແສນ? ລາຄາເລີ່ມຕົ້ນ 39,000. ອໍ 39,000. ໂດຍ. ຮະ? ແບບຄ່າຊ່ອຊີ້ນະ ແບບ ອໍ ຊ່ອ ສະເພາະຊ່ອຊີ້ນະ. ແຕ່ວ່າເງິນຢູ່ແລ້ວທີ່ເຮົາຈະໃຊ້ໄປຫຍັງຊີ້. ເອົາ ເຮົາຕ້ອງ ສົມມຸດອ້າຍຢາກໄດ້ເນາະ ອ້າຍຕ້ອງສັ່ງນຳນ້ອງເນາະ ໃຫ້ນ້ອງເຮັດໃຫ້ເນາະ. ແມ່ນ. ແລ້ວກະຊິໃສ່ເທົ່າໃດໃສ່ໄປເນາະ. ແມ່ນ. ໂອ້ ໃກ້ຊິຮອດອັນວັນວາເລນທາຍແລ້ວເນາະ. 14 ກຸມພາ ວັນວາເລນທາຍ. ເຄີຍຟັງບໍ່? ເພງອັນພີ່ເບິ້ນ ປະທຸມລາດ. ມື້ນີ້ນ້ອງປາເຢັງໃສ່ນຸ່ງຊົງຄືບ່າວນຶກເລີຍເນາະ. ກໍນຸ່ງຊົງແບບນີ້. ນຸ່ງຊົງຄືກັນເລີຍ. ຊົງເອື້ອຍລີ. ລັກນຸ່ງຊົງເອື້ອຍລີມາ. ບໍ່ໄປຫຼິ້ນນຳແມ່ບໍ່? ແມ່ເຫງົາໆຈັກໜ້ອຍເດ້. ໄປຫຼິ້ນໜຶ່ງໄປ ຢູ່ບ່ອນເກົ່າມັນ. ຕ້ອງເລາະຍາວໆໄປເນາະ. ອາຍາຍັງບໍ່ໄດ້ກັບບ້ານເດີເນາະ? ຍັງ. ນ້ອງປາເຢັງຂັບລົດເປັນບໍ່? ລົດໃຫຍ່? ບໍ່ເປັນ. ບໍ່ເປັນບໍ່? ໄປຫຼິ້ນນຳແມ່ນ້ອງປາເຢັງກ່ອນເນາະ. ຄວາມຂະຫຍັນຂອງນ້ອງປາເຢັງເນາະ ເສື້ອໂສ້ງນີ້ເປື້ອນຢູ່ຕະຫຼອດເວລາ ມືອີ່ຫຍັງຕ່າງໆເນາະ. ນີ້ແມ່ກຳລັງມັດ. ອ່ະ ນ້ອງປາຊ່ວຍແມ່ມັດຈັ່ງໃດ? ສະບາຍດີແມ່ນ້ອງປາເດີ. ສະບາຍດີແມ່ນ້ອງປາເດີ. ສະບາຍດີ. ໂອ້ຍ ແມ່ນ້ອງປາກຳລັງລົມອັນພີ່ນ້ອງຢູ່ເນາະ. ແມ່ນບໍ່? ແມ່ນ. ພີ່ນ້ອງຢູ່ທາງໃດນະ? ເມກາບໍ່? ບໍ່. ພີ່ນ້ອງຢູ່ໄຊຍະ. ໄຊຍະ. ເບິ່ງນ້ອງປາເຮັດມັດມັນແກ້ວຂາຍ. ນ້ອງປາເຢັງກໍໄຂ້ຫວັດເຢັນຄືເກົ່າພີ່ນ້ອງເນາະ. ຊິບໍ່ເຢັນແລ້ວນີ້ນະ. ມັດ 10 ພັນ 10 ພັນເນາະ ນ້ອງປາເຢັງເນາະ. ຄັນຫົວໃຫຍ່ແລ້ວກໍຕ້ອງເຮັດ ສອງ ສາມ ສີ່ຫົວເນາະ. ພາໄດ້ໄກໄປໄກມາກໍມາຊ່ວຍອຸດໜູນນ້ອງປາເຢັງກັບແມ່ໄດ້ເດີເນາະ. ຊື້ມັນແກ້ວຊ່ວຍນ້ອງປາເຢັງໄດ້ເດີເນາະ. ແມ່ນ. ນ້ອງປາເຢັງກໍຂາຍມັນແກ້ວສົ່ງຕົວເອງຮຽນເນາະ. ໄດ້ເງິນມາກໍຊື້ປຶ້ມ ຊື້ບິກ ຊື້ສໍ ເອງຊື່ໆໂລດ. ບໍ່ມີພໍ່ເດ້ແມ່. ບໍ່ມີພໍ່. ແມ່ມີເຈັບມີເປັນແລ້ວພໍ່ບໍ່ຢາກ ລູກແລ້ວພໍ່ໜີປະນີ້. ຂະໜາດເຮົາຂະຫຍັນໝັ່ນຈັ່ງຊີ້ ພໍ່ຍັງໜີປະເຮົາເນາະ. ພໍ່ໜີປະ. ເປັນນຳຫົວໃຈຂອງພໍ່ນະນ້ອງ. ມີແຕ່ແມ່ ໄປໃຫ້ຜູ້ສາວຄົນອື່ນຫັ້ນນະ. ມີແຕ່ແມ່ນ້ອງປາເຢັງກໍບໍ່ຄິດຊິຢາກໄດ້ອັນພໍ່ໃໝ່ບໍ່? ບໍ່ເອົາແລ້ວ. ປາເຢັງບໍ່ເອົາພໍ່ໃໝ່. ບໍ່ເອົາແລ້ວ. ພໍແລ້ວເນາະ. ເທື່ອໜ້າກ່ອນ. ເອົ້າ ຍັງມີເທື່ອໜ້າອີກ. ສະແດງວ່າອະນາຄົດກະນ້ອງປາເຢັງກະຊິມີພໍ່ໃໝ່ແລ້ວເນາະ. ຊາດໜ້າລະມາເປັນຄົນໃໝ່. ອີ່ແມ່ວ່າຊາດໜ້າກ່ອນຊິ. ຮະ? ອີ່ແມ່ວ່າຊາດໜ້າກ່ອນຊິ. ຊາດໜ້າບໍ່? ແມ່ນ. ເອົ້າ ຄິດວ່າປີໜ້ານີ້. ບໍ່ ຊາດໜ້າ. ໂອ້ຍ ຄັນປີໜ້ານີ້ຊິໃຫ້ລູກຫາໃຫ້ກໍໄດ້ນະ. ຫາຜູ້ບ່າວຕ່າງປະເທດ. ບໍ່ໃຫ້ເອົາ. ບ່າວເມກາ. ບໍ່ໃຫ້ແມ່ເອົາແລ້ວ. ບໍ່ໃຫ້ແມ່ເອົາແລ້ວ. ຊາດໜ້າແລ້ວອີ່ແມ່ ຢ້ານເປັນສາວໃໝ່ ອີ່ແມ່ຈຶ່ງເອົາ. ອໍ ມີຄວາມຫວັງໄວ້ຊາດໜ້າເດ້. ມີຄວາມຫວັງ ຍັງມີຄວາມຫວັງໄວ້ຊາດໜ້າຢູ່. ມັດລະ 10 ພັນ 10 ພັນກີບພີ່ນ້ອງເນາະ. ມັນແກ້ວ ແຕ່ຖ້າເປັນເງິນບາດກໍປະມານ 14 15 ບາດນີ້ລະ. 13 14 15 ບາດນີ້ລະ. ນ້ອງປາ ຂະໜາດບໍ່ໄດ້ລ້າງນ້ຳໃດນີ້ເນາະ ເພິ່ນກໍຍັງຊື້ຊ່ວຍຢູ່ເນາະ. ຄົນມີສະເໜ່ຂາຍຫຍັງກໍໄດ້ຂາຍດີເນາະ. ອັນນີ້ມັນຈອກມາຫຍັງນີ້? ຈອກນ້ຳບໍ່? ແມ່ນ. ຈອກນ້ຳ. ຈອກນ້ຳ. ອໍ ມື້ໜຶ່ງນີ້ໄດ້ຫຼາຍສຸດໄດ້ຈັກແສນ ຂາຍມັນແກ້ວນີ້ນະ? ບາງທີກໍໄດ້ແສນໜຶ່ງ ບາງທີກໍໄດ້ ບໍ່ ຫຼາຍທີ່ສຸດນີ້ ເຄີຍໄດ້ຫຼາຍທີ່ສຸດນີ້ ໄດ້ຈັກແສນ? ຮອດລ້ານບໍ່? ຊື້ແມ່ຂາຍມັນໄດ້ແຕ່ 3 ແສນ. ອໍ ຫຼາຍທີ່ສຸດເນາະ. 3 ແສນ. ນ້ອງປາເຢັງບໍ່ໄດ້ນັ່ງຂາຍຢູ່ຕະຫຼາດແລ້ວເນາະ? ມີຄົນຂາຍຫຼາຍແລ້ວເນາະ? ໄດ້ ແມ່ໄປບໍ່ໄດ້ພຸ້ນເລີຍ ແມ່ນັ່ງຂາຍ. ອັນນີ້ກໍໄດ້. ແຕ່ເບິ່ງທາງໂຄ້ງນີ້ລະວັງ. ຂາຍບໍ່ຕ້ອງລັບ ຢູ່ນີ້ເລີຍ. ແມ່ ອັນຕະຫຼາຍ ໄປຊື້ກະເບື້ອງມາ. ອໍ ຢ້ານຝົນມາແລ້ວ ຝົນແຮງເລີຍແມ່ ມີ ເຈັບຂາເດ້ ແລ່ນບໍ່ໄດ້ ແລ່ນບໍ່ໄດ້ແລ້ວກໍ ແມ່ນ້ອງປາເຢັງວ່າຂາຍມັນແກ້ວເກັບເງິນໄວ້ຊື້ກະເບື້ອງເນາະ ຊິເຮັດເຮືອນສີ່ຊັ້ນວ່າຊັ້ນ. ສັງກະສີມັນເກົ່າ ໄດ້ 30 ປີມາແລ້ວ ເກົ່າຫຼາຍແລ້ວ. ອໍ ຢ້ານຝົນເຫັນ ຝົນເຫັນມາແລ້ວມັນ ຊິປ່ຽນ ແຕ່ເຮືອນເກົ່ານີ້ ແຕ່ປ່ຽນຊື່ໆເນາະ ປ່ຽນ ປ່ຽນແຕ່ສັງກະສີ. ໂອ້ ປ່ຽນເອົາສັງກະສີອອກ ມາເລີຍມັນ ກະເບື້ອງເອົາເນາະ. ປ້ອງກັນຫຼັງນະ ຢ້ານນະ ຮະ ຕາຍແລ້ວນະ. ວ່າຫຍັງກໍແປເບິ່ງດູ. ຕາຍແລ້ວນະ. ອີ່ແມ່ວ່າຢ້ານຫຍັງກໍ ຢ້ານຝົນໃໝ່ມາແລ້ວຢ້ານມີແລ້ວເດ້. ຮະ ເວົ້າແຮງ ເວົ້າແຮງ. ອີ່ແມ່ວ່າຢ້ານຝົນໃໝ່ມາແລ້ວຝົນ ແມ່ນຫຍັງຝົນໃໝ່ ຢ້ານປຽກ. ແມ່ນຫຍັງ ຢ້ານແມ່ນຫຍັງ ຢ້ານເປັນຂີ້ໝ້ຽງບໍ? ບໍ່ ຢ້ານອັນຫຍັງກໍ ອັນນັ້ນເຂົາວ່າຫຍັງກໍ ຫິມະ ເຫັບ ຕົກໃສ່ ເຂົາວ່າແນວໃດກໍ ໝາກເຫັບ. ເອີ ແມ່ນ ໝາກເຫັບຕົກ ໝາກເຫັບ ໃສ່ມັນດັງແຮງ ອັນບໍ່ ຕ້ອງຕັງ ຕ້ອງຕັງເນາະ ມັນຄືກະເບື້ອງເນາະ. ເອີ ກະເບື້ອງເກົ່າ ມັນເກົ່າໆຫຼາຍ ມັນຕົກມາແລ້ວກໍຕົກຢູ່ເຮືອນ ແມ່ກໍພະຍາຍາມ ໃຫ້ມັນເຈົ້ານີ້ມາລໍທີ່ ໄປເອົາກະເບື້ອງມາມຸງ ຕົງນີ້ເດືອນ 2 ເດືອນ 3 ແລ້ວ ໂອ້ ຝົນມາແລ້ວ ຢ້ານ. ໂອ້ ຫຼາຍແທ້ ມັດນ້ອຍ ເອີ ຫົວນ້ອຍເນາະ. ຫົວນ້ອຍກໍ ຫົວນ້ອຍກໍ ເອີ ໃສ່ຫຼາຍໆຫົວເນາະ. ແມ່ນ ແມ່ນ້ອງປາວ່າໄດ້ຫຼາຍສຸດແມ່ນປະມານ 500 ບາດ ພີ່ນ້ອງເນາະ. ນັ່ງຂາຍຢູ່ນີ້ເນາະ. ອັນນີ້ແມ່ນຫຼາຍສຸດເນາະ 500 ບາດ ຫຼືວ່າ 300,000 ພີ່ນ້ອງ 300,000 ກີບເນາະ. ໂອ້ ຖືວ່າໄດ້ຫຼາຍ. ນຳມືກໍໄດ້ແຕ່ 20,000. ຮະ ບາງມື້ໄດ້ແຕ່ 20,000. ນຳມືກໍໄດ້ແຕ່ 20,000. ລາຄາໄດ້ສອງມັດ. ອັນຜູ້ເຂົາມາແລ້ວເຂົາບໍ່ຢາກກິນ ເຂົາບໍ່ຢາກກິນເຂົາກໍບໍ່ຊື້. ອໍ ແຕ່ຜູ້ຢາກ ອໍ ຢາກກິນແລ້ວຈຶ່ງຊື້. ໂດຍ ໂດຍ. ມື້ນີ້ບ່າວນຶກມາຄົນດຽວ ບໍ່ມີຕາກ້ອງເນາະ. ຄັນບ່າວນຶກຊິຊ່ວຍນ້ອງປາມັດມັນແກ້ວກໍບໍ່ມີຜູ້ໃດຈັບກ້ອງພີ່ນ້ອງເນາະ. ມັດຄົນດຽວກໍໄດ້. ອາຍາໄປຊ່ວຍງານເຂົາເນາະ ມັດແຂນມັດຂວັນ. ອັນນີ້ບໍ່ແມ່ນຂຸດຕັ້ງແຕ່ມື້ວານນີ້ບໍ່? ບໍ່ ຂ້ອຍໄປຫາ ຂ້ອຍກໍໄປຂຸດມື້ເຊົ້າ. ເອົາໄປຂຸດມື້ເຊົ້ານີ້ນະ. ເອົາ ມື້ເຊົ້ານີ້ກໍເອົາມາມື້ເຊົ້ານີ້ພີ່ນ້ອງເນາະ. ໄປເຢັນເນາະ ມາແລ້ວກໍໄປເຢັນກໍສົ່ງອັນນີ້ມາໄວ້ນີ້ ແລ້ວແມ່ມານັ່ງເລີຍ. ໂດຍ ມັນແກ້ວເອົາໄປບ້ານພຸ້ນກະ ພາມາຫຼິ້ນເຮືອນກະເອົາໃຫ້ ເອົາໃຫ້ຜູ້ລະມັດສອງມັດໄປ ພີ່ນ້ອງ. ເອົາປະໄວ້ປະມານຈັກມື້ມັນຈຶ່ງເນົ່າຫັ້ນນະ ມັນຈຶ່ງບໍ່ເປັນກິ່ນ. 4-5 ມື້ກໍໄດ້. ເອີ ມັນຢູ່ໄດ້ 4-5 ມື້ບໍ່? ອໍ ແຕ່ຈະນອນຊິຫຼໍ່. ຈະນອນຈະນອນຫຼັກກະ ຈິຫຼໍ່ ແມ່ໆ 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 ແມ່ຄ່ອຍເປັນ ແມ່ໆ ມັນນ້ອຍບໍ່? ເອີ ແມ່ນ. ຢູ່ຕະຫຼາດພຸ້ນເຂົາລ້າງເນາະ ເຂົາລ້າງແລ້ວຂາວໆ ລ້າງມັນບໍ່ກຸ້ມດົນ. ລ້າງບໍ່ກຸ້ມດົນ ມັນຄ້າຍໆຈັ່ງໃດວະ ມັນບໍ່ຄ່ອຍ ຄືມັນບໍ່ແຊບນະ ມັນບໍ່ເປັນທຳມະຊາດນະ ຄັນເຂົາລ້າງນະ. ຄັນເຂົາລ້າງມັນບໍ່ເປັນທຳມະຊາດ ກິນແລ້ວຄືວ່າຈາງໆ ແບບວ່າ ຄັນມັນມີຂີ້ດິນຕິດຈັກໜ້ອຍນີ້ ມັນຄືວ່າ ໂອ້ ເປັນທຳມະຊາດ ຄືເຮົາກິນແບບສົດໆຫັ້ນນະ ຂຸດກິນ. ມື້ອື່ນໄປໂຮງຮຽນແມ່ນບໍ່? ແມ່ນ ໄປໂຮງຮຽນ. ມື້ອື່ນໄປໂຮງຮຽນ. ເລີກໂຮງຮຽນກໍໄປຂຸດມັນແກ້ວ. ແມ່ນ. ເລີກໂຮງຮຽນແລ້ວກໍໄປສົ່ງຂອງ. ຊິວ່າງຢູ່ບໍ່ບັດນີ້? ຊິໄດ້ມາຫານ້ອງປາເຢັງຢູ່ບໍ່? ໄດ້. ມີແຕ່ໄປເຮັດວຽກນຳນ້ອງເນາະ. ເອີ ພາອ້າຍເຮັດວຽກກໍໄດ້ນະ ອ້າຍເຮັດວຽກນຳເລີຍນະ. 4 ໂມງ. 4 ໂມງເນາະ. ນ້ອງປາເຮັດຫຍັງເກືອເປັດເກືອໄກ່ ກໍເຂົ້າໄປລົກເປັດລົກໄກ່ນຳ. ໄດ້ ໄປຊ່ວຍເກືອເປັດເກືອໄກ່ໃຫ້. ໄດ້ ໄດ້ ໄດ້ແທ້ເລີຍນະ. ແທ້ ແທ້ນີ້ ແທ້. ໂອ້ ເອົາຂະໜົມມາ ຂະໜົມເອວເຊຄືເກົ່າ. ໝົດແລ້ວບໍ່ອັນເກົ່າ? ອັນເກົ່າ ຂະໜົມຍັງບໍ່? ຍັງ ຍັງຢູ່. ຍັງ ຍັງຈັກຖົງ? ບໍ່ໄດ້ນັບ. ຂະໜົມ ຂະໜົມ ຍັງ. ມື້ວານນີ້ຫາກໍເອົາມາໃຫ້ເນາະ. ເອີ ວັນນີ້ກໍເອົາມາ. ເອີ ເອົາເອວເຊເນາະ ນີ້ບັດນີ້ມີສອງຢ່າງ ຂະໜົມອັນກຸ້ງໃຫ້ກະ ວັນນີ້ເອົາມາໃຫ້ກໍກິນໝົດເຄິ່ງໜຶ່ງ. ອັນມື້ນັ້ນກໍຍັງເຄິ່ງໜຶ່ງ. ເປັນເງິນຜູ້ໃຫຍ່ໃຈດີເພິ່ນຊື້ຂະໜົມມາຝາກ ຜູ້ໃຫຍ່ໃຈບຸນ. ຮະ? ຊື້ກັນເທົ່າໃດ? ອໍ ອັນນັ້ນເອວເຊບໍ່? ແມ່ນ. ບໍ່ຮູ້ແຫຼະ FC ເພິ່ນຊື້ໃຫ້. 45 ຕິ ເອວເຊ ມັນ ຄັນລົດກ້ວຍມັນແຊບຢູ່ເດ້ ລົດໃບເຕີຍມັນບໍ່ປານໃດ. ນ້ອງປາເຢັງ ຮະ ພາຂຶ້ນກົກໝາກພ້າວໄປ. ໄດ້. ຂຶ້ນກົກໝາກພ້າວຫຼິ້ນ ບໍ່ມີຫຍັງເຮັດ ເຮັດວຽກຊ່ວຍແມ່ນີ້ແລ້ວ. ຈັກໜ້ອຍນ້ອງປາເຢັງກໍຊິເຮັດສໍດອກໄມ້ເນາະ ຂາຍ. ແມ່ນ. ບໍ່ມີມື້ພັກຜ່ອນ ບໍ່ມີ ບໍ່ມີ ເວລາຈັບຫຼິ້ນໂທລະສັບແລ້ວເນາະ. ຄືອ້າຍນີ້ມີແຕ່ຈັບເຄຍໆໂທລະສັບຕະຫຼອດ ບໍ່ມີວຽກເຮັດຫຍັງ ບໍ່ມີວຽກເຮັດ. 12 ໂມງແລ້ວຈຶ່ງນອນ 5 ໂມງກໍຕື່ນມາ ແຕ່ງເກືອໝູເກືອໄກ່. ເອີ ໂອ້ ມື້ໜ້າກ່ອນ ມາຈອບເບິ່ງນ້ອງປາເຢັງກ່ອນຕອນເຊົ້າ ແມ່ນຄວາມອີ່ແມ່ເວົ້າບໍ່? ຕື່ນມາ 5 ໂມງແລ້ວເກືອເປັດເກືອໄກ່ ໜຶ້ງເຂົ້າເປົ່າໄຟ ເອີ ເຮັດຢູ່ເຮັດກິນແທ້ບໍ່? ຈອບເບິ່ງກ່ອນ ຊິບໍ່ໂທຫາ. ບາງທີ ເຈີແມ່. ນ້ອງປາກຳລັງນອນຢູ່ ຫົ່ມຜ້າຢູ່. ເອີ ໜາວ ໜາວເດ້ ໜາວບໍ່ຢາກລຸກເນາະ. ເອີ ເອີ ຂະໜົມໃຫ້ນ້ອງປາບໍ່? ຂະໜົມກຸ້ງອະເນາະ ຂະໜົມເອວເຊຍັງຢູ່ແມ່ນບໍ່? ປາມາຫຼິ້ນຢູ່ນີ້ກໍໄດ້ ຄັນແມ່ມັດໄດ້ບໍ່? ໄດ້. ເອີ ແມ່ວ່າເອວເຊຍັງຢູ່ແມ່ນບໍ່? ແມ່ນ. ຈະມາໄປຫຼິ້ນນຳນ້ອງລາເດ້ ນ້ອງປາຍຸງເດ້. ໄດ້ເດີ. ເອີ ແຕ່ FC ເດີ ເງິນ FC ຊື້ໃຫ້ເດີ. ໄດ້ເດີ. ເອີ ໄປ. ມີໄວ້ກິນບໍ່? ຮະ? ມີໄວ້ກິນບໍ່? ກິນ. ດຽວໆ ເອົາມີໄວ້ໃຫ້ນ້ອງກ່ອນ. ເອົາ ແທ້ຫວາ? ນີ້ໆ ຊື້ມາກິນ. ເອີ ເອົາ ໃສ່ ເນາະ ນ້ອງປາເຢັງໜ້າຈະມັກຕົ້ມກິນໝີ່ຢູ່ເນາະ. ຄົນງາມນີ້ກິນແບບສະບາຍໆນະ. ກິນຫຍັງກໍໄດ້ໃຫ້ນ້ອງປານະ. ນ້ອງປາກິນຫຍັງກໍໄດ້ເນາະ. ເຄີຍກິນຊີ້ນຊ້າງແລ້ວບໍ່? ອ້າຍເຄີຍກິນແລ້ວໃດ໋ ຊີ້ນຊ້າງ ເນື້ອຊ້າງ ເຄີຍກິນມາແລ້ວນະ. ບໍ່ເຄີຍ. ນ້ອງປາເຢັງຍັງໄມ່ເຄີຍ. ເອີ ມານັ່ງທີ່ເດີມເນາະ. ບໍ່ຢາກເຂົ້າເທື່ອບໍ່? ຢາກກິນເຂົ້າສວຍເທື່ອບໍ່? ຍັງ ກິນເຂົ້າສວຍເດ້. ຮະ? ອ້າຍຢາກກິນເຂົ້ານະ. ຮະ? ອ້າຍຍັງບໍ່ໄດ້ກິນເຂົ້າເຊົ້າເທື່ອ. ໄປກິນບໍ່? ກິນຫຍັງ? ເອົາກະຕົ້ມໝີ່. ຕົ້ມໝີ່ອ້າຍກິນນະ. ເອົ້າ ຜັກນ້ອງວ່າລວກແລ້ວເດ້. ເອົາ ກະມີຢູ່ໃນເດ້. ມີຢູ່ໃນເດ້. ອ້າຍກິນຈັກໜ້ອຍໜຶ່ງກໍໄດ້ ຈັກ 50 ຄຳ. ໄດ້ ກິນບໍ່? ມີອີ່ຫຍັງເດ້? ມີອາຫານເສີມ ອັນບໍ່ ເປັນກ້ວຍກໍໄດ້. ຮະ? ກ້ວຍ ກ້ວຍຫຍັງຕັ້ງຢູ່? ໂອ້ ກ້ວຍ ບໍ່ມີແລ້ວຕິ. ແທ້ ກິນແທ້ນະ. ຢາກເຂົ້າຢູ່ ໄປ ແທ້ນະ. ແທ້. ເຂົ້າໄປໄດ້ບໍ່? ໄດ້ ດຽວເອົາປາໄຂ່ໂຕນີ້. ໂອເຄ ມາບໍ່ ກິນຂະໜົມບໍ່? ຮະ? ກິນເຂົ້າກັບນ້ອງປາເຢັງກ່ອນ. ອັນນີ້ມັນໄມ້ເທົ້າອີ່ແມ່ເນາະ ແມ່ນບໍ່? ບໍ່. ບໍ່ແມ່ນນະ. ອັນນັ້ນບໍ່ແມ່ນແມ່ເຈັບຕີນເລີຍຈັ່ງຊີ້ ບໍ່ແມ່ນນະ. ບໍ່ ອັນນັ້ນແມ່ນອັນ ເຮົາຟ້ອນແລ້ວເຮົາເຮັດຊື່ໆ. ຮະ? ເຮົາຟ້ອນແລ້ວເຮົາເຮັດຊື່ໆ. ຟ້ອນ. ແມ່ນ. ໄປ ໂອ້ ກິນເຂົ້າກັບອີ່ຫຍັງແທ້ໆເນາະ ນ້ອງປາເຢັງເນາະ. ໃສ່ເກີບມາກໍໄດ້ບໍ່? ໄດ້. ໄດ້ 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 ໄດ້. ປົກກະຕິລາວໃສ່ເກີບມາຕະຫຼອດແມ່ນບໍ່? ໂອ້ ນີ້ອາຫານແຊບແທ້. ໂຕມີອັນ ກິນແຕ່ຄຳດຽວກໍໄດ້. ແຄ່ຢາກເບິ່ງພາເຂົ້ານ້ອງຊື່ໆ ຢ້ານນ້ອງປາເຢັງຊິຕົວະ. ດຽວເອົາຕັ່ງມາໃຫ້ນັ່ງ ດຽວເອົາຕັ່ງມາໃຫ້ນັ່ງ. ເອົາ ນ້ອງປາເຢັງກິນແບບນີ້ຈຶ່ງງາມເນາະ. ກິນລວກຜັກ ແລ້ວກະມີອັນ ເອົາ ອີ່ແມ່ກໍຊິກິນຊີ້ນໄກ່ຫວາ? ບໍ່. ຮະ? ບໍ່ກິນ. ບໍ່ກິນເດີ. ແລ້ວມີແຕ່ນ້ອງປາເຢັງກິນຕິ ກັບອາຢານະ? ແມ່ນ ປາເຢັງກັບອາຢາ. ອໍ ແມ່ຕ້ອງກິນຫຼາຍເດີ ເຂົາວ່າເປັນພະຍາດນັ້ນຢູ່. ເດ້ ນັ່ງ. ຮະ? ນັ່ງຫັ້ນ. ອໍ ນີ້ໆໆ ບ່ອນນ້ອງປາເຮັດໂທລະສັບແຕກ ຕົກແຕກແມ່ນບໍ່? ຍ່ອງໄປໃສ? ອໍ ນ້ອງປາຍ່ອງຢູ່ນີ້ ໂທລະສັບເນາະ ລົມກັບຜູ້ບ່າວຢູ່ ບໍ່ແມ່ນ ລົມກັບນ້ອງຕາຕຸນຢູ່ແມ່ນບໍ່? ນ້ອງວີບໍ່? ນ້ອງວີ. ອໍ ແລ້ວມັນກໍຕົກໃສ່ອັນບ່ອນຫຼັງຫ້ວຍນີ້ເນາະ. ເຂົາເອີ້ນວ່າອີ່ຫຍັງວະ? ເຫັນ FC ອັນຄອມເມັນຢູ່ ເຂົາເອີ້ນຫຍັງວະ? ເອົ້າ ລືມແລ້ວ ເອີ້ນອີ່ຫຍັງວະ? ເຫັນ FC ຄອມເມັນຢູ່. ມາກິນເຂົ້າ. ກິນເຂົ້າ ນ້ອງປາກິນເດີ ອ້າຍເບິ່ງນ້ອງປາກິນ. ເອົາ ນ້ອງປາ. ຮະ? ເອົາ ກິນນຳກັນ. ກິນນຳກັນ. ແມ່ນ. ອໍ ອ້າຍຢອກຊື່ ອ້າຍບໍ່ກິນດອກ. ແຄ່ຢາກເຂົ້າມາຫຼິ້ນຢູ່ເຮືອນຊື່ໆດອກ. ກິນນຳກັນ. ເອີ ເຮືອນຄົວນ້ອງປາມີຄົບທຸກຢ່າງເນາະ ໝໍ້ສຸກີ້ ໜ່ວຍເລັກໜ່ວຍໃຫຍ່. ອັນໜຶ່ງແທ້ຊື້ມາແລ້ວ ອັນໜຶ່ງຊື້ໂທລະສັບ ແລ້ວເຂົາແຖມ. ອໍ ເຂົາແຖມບໍ່? ຊື້ໂທລະສັບບໍ່? ເຂົາແຖມໃຫ້ບໍ່? ຊື້ໂທລະສັບໃຫ້ແມ່ແລ້ວເຂົາແຖມ. ບໍ່ ນັ້ນໃດ ອ້າຍບໍ່ກິນ ອ້າຍຢອກຊື່. ອ້າວ ໃຫ້ນ້ອງກິນຜູ້ດຽວ. ບໍ່ ນ້ອງບໍ່ຢາກ. ອ້າວ ບໍ່ຢາກເທື່ອ. ເອົາກິນນຳກັນ. ບໍ່ຢາກກະມ້ຽນໄວ້. ອ້າຍຢອກຊື່ ອ້າຍບໍ່ກິນ ອ້າຍກິນເຂົ້າແລ້ວ. ອ້າວ ອ້າຍແຄ່ຢາກເບິ່ງພາເຂົ້ານ້ອງຊື່ໆ. ແມ່ນແລ້ວ. ມາກິນນຳກັນ. ເປັນຫຍັງ? ຮະ? ກິນນຳກັນ. ນ້ອງປາຊິກິນຜູ້ດຽວບໍ່? ອ້າຍບໍ່ກິນນະ. ເອີ ຄັນໃຫ້ນ້ອງປາກິນ ນ້ອງປາກໍບໍ່ກິນ. ຮະ? ບໍ່ ອ້າຍຢາກຊີມມັນໜໍ່ໄມ້ຊື່ໆ. ຈັບໃຫ້ດູ. ຈັບໜໍ່ໄມ້ໃຫ້ດູ. ບໍ່ ອ້າຍຊີມໜໍ່ໄມ້ຊື່. ຈັບໜໍ່ໄມ້ ອ້າຍບໍ່ຢາກລ້າງມື ມັນເຢັນນະ. ບໍ່ ນ້ອງຈັບໃຫ້ເລີຍ. ນ້ອງຈັບໃຫ້ອັນໜຶ່ງ. ໜໍ່ໄມ້ຫຍັງນີ້? ໜໍ່ໄມ້ໄຜ່ບໍ່? ນີ້ ບ່າວນຶກລອງຊີມເບິ່ງກ່ອນ. ຂໍອະນຸຍາດພີ່ນ້ອງເດີເນາະ ຊີມໜໍ່ໄມ້ຕົ້ມໜໍ່ທົ່ງ. ແລ້ວ ແຊບ. ແມ່ກິນເຂົ້າ. ແລ້ວ ຮະ? ເອົາ ຂອບໃຈນ້ອງປາ. ມາກິນເຂົ້າມາ. ນ້ອງປາຢາກເຂົ້າບໍ່? ບໍ່ ນ້ອງປາ. ຊັ້ນກໍມ້ຽນໄວ້ ອ້າຍຢອກຊື່ ອ້າຍແຄ່ຢາກມາຫຼິ້ນຊື່ໆ ບໍ່ຢາກໃຫ້ນັ່ງຢູ່ບ່ອນດຽວຄືເກົ່ານະ. ນ້ອງປາຄືວ່າໃຫ້ບ່າວນຶກແລ້ວບັດນີ້. ຮະ? ໂອ້ ອ້າຍ ບໍ່ ຕົວະ ຕົວະໃຫ້ນ້ອງປາ ເປີດພາເຂົ້າໃຫ້ ແຕ່ບໍ່ກິນເນາະ. ໜໍ່ໄມ້ທົ່ງນີ້ແມ່ນບໍ່? ແມ່ນ. ແຊບເດ້ ມັນບໍ່ນັ້ນເດ້ ມັນແຊບ. ໄປ ນ້ອງປາກຳລັງອົກຫັກຢູ່ເນາະ ເບິ່ງໜ້າບູດໆ ບຽວໆ ຢູ່. ຮະ? ບໍ່ໄດ້ອົກຫັກເດ້. ບໍ່ໄດ້ອົກຫັກ. ເອີ ຕົວະແລ້ວ ໜ້າຄືເສົ້າໆ ຢູ່ ເມື່ອຍແຮງເນາະ ໄປຂຸດມັນບໍ່? ຍິ້ມແຍ້ມແຈ່ມໃສປານນີ້ ຍັງວ່າໜ້າເສົ້າແນວໃດ. ນັ່ງນີ້ກໍໄດ້ ໂອ້ ງາມ ນັ່ງຈຸດໃດກໍງາມໝົດເນາະ ຄົນງາມເນາະ. ແນວນັ້ນແຫຼະນ້ອງປາ ນ້ອງປາຊິເຮັດວຽກເນາະ ຊິເຮັດອັນຊໍ່ດອກໄມ້ເນາະ ວັນໜຶ່ງກໍຊິກັບກ່ອນ. ມື້ນີ້ມາຄົນດຽວ ລຸຍຄົນດຽວພີ່ນ້ອງເນາະ. ເດີ ອວຍພອນໃຫ້ຜູ້ໃຫຍ່ເພິ່ນເດີ ໜ້ອຍໜຶ່ງ. ອວຍພອນໃຫ້ຜູ້ໃຫຍ່ເພິ່ນ ຜູ້ທີ່ແປງໂທລະສັບໃຫ້ນ້ອງປາ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງເດີ. ຂອບໃຈຫຼາຍໆ ວ່າໄປ. ຂອບໃຈຫຼາຍໆເດີ ໂດຍ ທີ່ຢາກແປງໂທລະສັບໃຫ້ນ້ອງປາ. ຂໍໃຫ້ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ ສາທຸ. ຂອບໃຈຫຼາຍໆເດີ ຂອບໃຈ ຂອບຄຸນ ຂອບໃຈຫຼາຍໆເດີເນາະ. ໂອ້ຍ ເຈົ້າເຕ້ຍໆ. ພໍ່ເຈົ້າ. ແມ່ນບໍ່? ແມ່ນ. ພໍ່ເຈົ້າເຕ້ຍໆ ແມ່ນຂອບໃຈຫຼາຍໆ ຂອບໃຈແທ້ໆ ບໍ່? ແມ່ນ ຂອບໃຈແທ້. ອໍ ຂອບໃຈແທ້ໆ ນີ້ເດີ ແມ່ນ ຢ່າງຈິງຈັງຈິງໃຈເນາະ. ນ້ອງປາດີໃຈແລ້ວ ມື້ນີ້ໄດ້ໃຊ້ໂທລະສັບສາມເຄື່ອງຄົນດຽວ ຫຼາຍໃຈຂະໜາດເລີຍເນາະ ພີ່ນ້ອງເນາະ. ຕັ້ງເຟສ ໄລຟ໌ເຟສອີກແຫຼະ. ເວົ້າ ໃຊ້ແຕ່ເຟສດຽວ. ຕັ້ງໃຈຮຽນເດີ ຈົບ ມ.7 ຮຽນຕໍ່ບໍ່? ຢາກຮຽນຕໍ່ຢູ່. ຮຽນຫຍັງ? ຮຽນພາສາຈີນ. ບາງທີກໍຊິໄປຮຽນພາສາຈີນ ບາງທີກໍຊິໄປຮຽນພາສາອັງກິດຊີ້. ອໍ ພາສາອັງກິດ. ລະຫວ່າງພາສາອັງກິດກັບພາສາຈີນນີ້ ພາສາຫຍັງຍາກສຳລັບນ້ອງປາເຢັງ? ຄືກັນເລີຍ ຍາກຄືກັນ. ຍາກຄືກັນ. ໂອ້ ພາສາຈີນນີ້ມັນມີງ່າຫຼາຍເດ້ ຄືພາສາອັງກິດເດ້. ແຕ່ວ່າ ແຕ່ວ່າ ມີແຕ່ວ່າຢູ່. ອ້າວ ຟັງແຕ່ວ່າກ່ອນເນາະ ເຮົາຈຶ່ງປິດຄລິບ. ແຕ່ວ່ານ້ອງປາແບບຮູ້ສຶກວ່າຮຽນພາສາຈີນຄືວ່າໄດ້ໜ້ອຍໜຶ່ງ. ອໍ ເພາະວ່າພາສາຈີນນີ້ບາງຄຳສັບນີ້ມັນຄ້າຍໆຄືພາສາມົ້ງແມ່ນບໍ່? ຕົວຢ່າງວ່າ ຜັກນີ້ກໍແມ່ນເຈົ້າແມ່ນບໍ່? ແມ່ນບໍ່? ເຈົ້າ. ເຈົ້າ ເຈົ້າ. ພາສາມົ້ງແມ່ນຫຍັງ? ເຈົ້າ ເຈົ້າ ຫຼືພາສາຈີນ? ພາສາຈີນເດ້? ພາສາຈີນຫວາ? ບໍ່ຮູ້. ເອົ້າ ໄດ້ຍິນອັນ ມີອັນ ອ້າຍກໍມີໝູ່ຄົນໜຶ່ງ ຕອນໄປຮຽນຢູ່ຫວຽດນາມນີ້ ມີຄົນໜຶ່ງ ອ້າຍອາຕອມ ບໍ່ແມ່ນອ້າຍດອກ ນ້ອງ ເປັນໝູ່ກັນນີ້ແຫຼະ ແຕ່ກໍລາວກໍເປັນນ້ອງອ້າຍໜ້ອຍໜຶ່ງ ແຕ່ກໍຮຽນຢູ່ຊັ້ນດຽວກັນ ລາວກໍ ໂອ້ ຮຽນພາສາອັງກິດກໍເກັ່ງ ພາສາຈີນກໍເກັ່ງໃດ໋ ອາຕອມ ປໍໂທ້ ລົມຜູ້ສາວກໍເກັ່ງແທ້. ລາວມັກ ຫຍັງເກາະ ເຂົາໂຫຼດອັນແອັບຕົວທີ່ລົມກັບອັນນັ້ນນະ ຄົນຈີນຫັ້ນນະ. ນ້ອງມີບໍ່? ບໍ່ມີ. ເຂົາເອີ້ນອີ່ຫຍັງ ທີວີອັນນັ້ນນະ ທີ່ເຮົາເລື່ອນໆໆຜ່ານ ເຮົາບໍ່ມັກລົມຜູ້ໃດກໍເຮົາກໍເລື່ອນຜ່ານ. ບາງທີເຂົາກໍເລື່ອນຜ່ານເຮົາມາຫຍັງຫັ້ນນະ ລົມໄປລົມໄປ. ຕັ້ງໃຈຮຽນເດີ. ໂດຍ ຮຽນຈົບ ຮຽນຕໍ່ ຈົບມາແລ້ວກະໃຫ້ມີເງິນເດືອນກິນສູງໆ ຫຼາຍໆ. ຄວາມຝັນນ້ອງຕອນນີ້ຢາກໄດ້ຫຍັງ? ຮະ? ຄວາມຝັນນ້ອງປາເຢັງຕອນນີ້ຢາກໄດ້ຫຍັງ? ນ້ອງນະ ຢາກໄດ້ກະເບື້ອງບໍ່? ບໍ່ມີຫຍັງແລ້ວ. ສຳລັບແມ່ເດ? ແມ່ເດ? ແມ່ນ້ອງປາເຢັງຄວາມຝັນຢາກໄດ້ຫຍັງ? ຕາມທີ່ນ້ອງຮູ້ໃຈອັນແມ່ບໍ່ ຢາກຄິດຫຍັງຢູ່ຫັ້ນນະ ນ້ອງຮູ້ໃຈແມ່ບໍ່? ແມ່ນະ ແມ່ຄິດຢາກໄດ້ຫຍັງ? ຢາກເຮັດຫຍັງ? ຮະ? ບໍ່ຮູ້. ນ້ອງຮູ້ໃຈແມ່ບໍ່? ຫຶ? ບໍ່ຮູ້. ບໍ່ຮູ້. ແລ້ວນ້ອງປາເຢັງເດ ຕອນນີ້ຢາກໄດ້ຫຍັງ? ຄວາມຝັນ ອະນາຄົດ ຫຼືວ່າສິ່ງທີ່ຢາກໄດ້ທີ່ສຸດຕອນນີ້ ຢາກເຮັດຫຍັງ? ຢາກໄດ້ ແຕ່ຢາກໄປຮຽນຕໍ່. ຢາກໄປຮຽນຕໍ່ບໍ່? ອໍ ຮຽນຕໍ່ພາສາອັງກິດ ພາສາຈີນເນາະ ພາສາເກົາຫຼີ ຮຽນບໍ່? ພາສາເກົາຫຼີບໍ່ຄ່ອຍມັກ. ອ້າວ ບໍ່ຄ່ອຍມັກບໍ່? ຂ້ອຍຮັກເຈົ້າ ພາສາເກົາຫຼີນີ້ຮູ້ຢູ່ບໍ່? ອີ່ຫຍັງເກາະ ນ້ອງນ້ຳຝົນຢູ່ນຳຮຽນເຄີຍເວົ້າໃຫ້ຟັງຢູ່ນະ. ຮູ້ນ້ອງນ້ຳຝົນບໍ່? ຝົນຢູ່ນຳຮຽນ ຮຽນພາສາເກົາຫຼີຫັ້ນນະ ຢູ່ອັນບ່ອນມີອັນໄມ້ເຮຍຫຼາຍໆຫັ້ນນະ ເຮືອນທີ່ມີໄມ້ໄຜ່ຫຼາຍໆຫັ້ນນະ ໄມ້ເຮຍຫຼາຍໆຫັ້ນນະ. ອໍ ນ້ອງນ້ຳຝົນ ຜູ້ນ້ອຍໆກໍ ຄືວ່າ ໜ້າຈະນ້ອຍກວ່ານ້ອງບໍ່ ເຕ້ຍກວ່ານ້ອງ. ຕະມຸຕະມິຄືນ້ອງຕາຕຸ້ນແມ່ນບໍ່? ແມ່ນໆ ແຕ່ຄືຕາຕຸ້ນເລີຍ ແຕ່ຄືຕາຕຸ້ນເລີຍ ຄືຕາຕຸ້ນຂະໜາດເລີຍ. ຜູ້ນັ້ນນະຮຽນພາສາເກົາຫຼີແມ່ນບໍ່? ບໍ່ທັນໄປ ບໍ່ຮູ້ຄືກັນ ນະ. ໂອເຄເນາະ ດຽວອ້າຍກັບກ່ອນເດີ ນ້ອງປາເຢັງເດີ ຢູ່ດີມີແຮງເດີ ນ້ອງປາເຢັງເດີ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ພ້ອມທັງ FC ເບິດສູ່ຄູ່ສູ່ຄົນເດີເນາະ. ຂໍໃຫ້ໂຊກດີປີໃໝ່ເບິດສູ່ຄູ່ສູ່ຄົນເດີ. ກໍຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນແດ່ເນາະ ທີ່ຍັງຊັບພອດນ້ອງປາເຢັງເນາະ. ໂອເຄ ສະບາຍດີ. ໂອເຄ ບາຍບາຍ.